ກົດລະບຽບກ່ຽວກັບການກິນເຂົ້າຢູ່ໂຮງອາຫານ. ໜຶ່ງ, ການລົງທະບຽນເຂົ້າ, ລົງທະບຽນກ່ອນ 02 ມື້ເພື່ອກະກຽມອາຫານ. ບໍ່ໄດ້ລົງທະບຽນຫຼັງຈາກ 15 ໂມງ 00 ຂອງມື້ປະຕິບັດລົງທະບຽນ. ຖ້າບໍ່ລົງທະບຽນຈະບໍ່ມີເຂົ້າກິນ. ຕົວຢ່າງ, ຕ້ອງການກິນເຂົ້າທີ 30 ມິຖຸນາ 2025 ກໍຕ້ອງລົງທະບຽນກ່ອນ 15 ໂມງ 00 ຂອງວັນທີ 28 ມິຖຸນາ 2025. ຖ້າລົງທະບຽນບໍ່ຖືກຕາມເວລາຂ້າງເທິງກໍຈະບໍ່ໄດ້ກິນເຂົ້າ. ສອງ, ການຕັດເຂົ້າ ປະຕິບັດຄືກັນກັບການລົງທະບຽນກິນເຂົ້າ, ໝາຍຄວາມວ່າແມ່ນຕ້ອງແຈ້ງກ່ອນ 02 ມື້. ຖ້າບໍ່ແຈ້ງຕັດເຂົ້າຈະຖືກຕັດເງິນສຳລັບມື້ທີ່ບໍ່ໄດ້ແຈ້ງ. ຕົວຢ່າງ, ບໍ່ຕ້ອງການກິນເຂົ້າທີ 30 ມິຖຸນາ 2025 ກ່ອນ 15 ໂມງ 00 ຂອງວັນທີ 28 ມິຖຸນາ 2025 ຕ້ອງແຈ້ງຕັດເຂົ້າ. ສາມ, ກໍລະນີໄດ້ລົງທະບຽນເຂົ້າແຕ່ບໍ່ໄປເຮັດວຽກກໍຈະຖືກຕັດເງິນ ແຕ່ລະຄາບເຂົ້າ 20.000 ກີບ. ສີ່, ກໍລະນີໄດ້ລົງທະບຽນເຂົ້າ, ໄປເຮັດວຽກແຕ່ບໍ່ກິນເຂົ້າລະເມີດເທື່ອທຳອິດຕັກເຕືອນ, ເທື່ອທີສອງຂຽນໃບສຳຫຼວດ, ເທື່ອທີສາມຈະຕັດເລີຍບໍ່ໃຫ້ກິນເຂົ້າອີກ. ຫ້າ, ສຳລັບກຳມະກອນຄົນລາວຕ້ອງການກິນເຂົ້າ ຫຼື ຕັດເຂົ້າຕ້ອງແຈ້ງໃຫ້ຫົວໜ້າຄຸ້ມຄອງ ເພື່ອໃຫ້ຫົວໜ້າແຈ້ງໃຫ້ຫົວໜ້າຄຸ້ມຄອງເຮືອນຄົວເຮືອນ ຫຼື ນິຄົມສັງລວມ. ຫົກ, ສຳລັບກຳມະກອນເຂົ້າໃໝ່ ບໍ່ທັນຮັບວຽກ ຫົວໜ້າຄຸ້ມຄອງເຮືອນຄົວເຮືອນຢູ່ສົມທົບກັບໜ່ວຍງານບຸກຄະລາກອນເອົາຂໍ້ມູນລົງທະບຽນເຂົ້າໃຫ້ກຳມະກອນ. ເຈັດ, ສຳລັບພະນັກງານກຳມະກອນຄົນຫວຽດປະຕິບັດລົງທະບຽນ ຕັດເຂົ້າໂດຍກົງກັບຫົວໜ້າຄຸ້ມຄອງເຮືອນຄົວເຮືອນຢູ່ບັນດາສະຖານທີ່ເຮືອນຢູ່. ແປດ, ໃນກໍລະນີການເຈັບປ່ວຍ ຫຼື ອຸບັດຕິເຫດທີ່ກ່ຽວຂ້ອງກັບການເຮັດວຽກ, ໜ່ວຍງານການແພດຈະກວດສຸຂະພາບ, ນິຄົມເຊັນຢັ້ງຢືນເພື່ອຮັບອາຫານ. ເກົ້າ, ເມື່ອກິນເຂົ້າຕ້ອງລຽນແຖວ, ຮັກສາຄວາມເປັນລະບຽບ, ໃຜມາກ່ອນເອົາກ່ອນ, ມານຳຫຼັງເອົານຳຫຼັງ, ບໍ່ບຽດຍາດ, ຮັກສາຄວາມສະອາດຂອງເຂດກິນດື່ມ. 10, ເວລາບໍລິການໂຮງອາຫານປະຈຳວັນ. ຕອນເຊົ້າ ເວລາ 5 ໂມງ 30 ຫາ 7 ໂມງ 00. ຕອນທ່ຽງ ເວລາ 10 ໂມງ 30 ຫາ 11 ໂມງ 45. ຕອນແລງ ເວລາ 16 ໂມງ 45 ຫາ 18 ໂມງ 30. ກໍລະນີເຮັດວຽກເພີ່ມເວລາ OT ຕ້ອງແຈ້ງກ່ອນເພື່ອໂຮງອາຫານຊັບຊ້ອນບໍລິການ. 11, ເມື່ອກິນດື່ມບັງຄັບຕ້ອງປະຕິບັດກວດລາຍຊື່ໃນລະບົບ ຫຼື ແຈ້ງໃຫ້ຄົນກວດກາອາຫານທີ່ໂຮງອາຫານ. 12, ອ້າຍເອື້ອຍກະລຸນາຕິດຕໍ່ຫົວໜ້າຄຸ້ມຄອງເຮືອນຄົວເຮືອນຢູ່ເພື່ອແນະນຳ. ເບີໂທລະສັບ WhatsApp Zalo 0304616174 ເຟສບຸກ ເນດາແດງ ຂໍຂອບໃຈ.